ສະບາຍດີ ມື້ນີ້ຕອນຊ່ວຍໆ ທຸກຄົນເອີຍ ມາເດີນທາງໄປຕາມພູຜາປ່າດົງທົ່ງພຽງ ວິຖີຊີວິດມື້ນີ້ ຕັດພາບບັນຍາກາດ ຫາຢູ່ຫາກິນຄືເກົ່າ. ຫຼັງຈາກເຮົາມາຫ້າຄົນ ພວກສາມຄົນໄປລັດຢູ່ທາງພຸ້ນ ແລ້ວສຸຂ້ອຍກໍມາທາງນີ້. ມື້ນີ້ກໍບັນຍາກາດພໍດີເໝາະສົມສົມຄວນ 12 ອົງສາ. ຂ້ອຍກໍມາເດີນທາງຄັ້ງແລກໃນຊີວິດ ປີໜຶ່ງໄດ້ເທື່ອໜຶ່ງ ແລ້ວກະສອງສາມປີແລ້ວກໍບໍ່ໄດ້ມາ ຫາແຕ່ປີນີ້ແຫຼະຄ່ອຍມາ ມາຢ້ຽມຢາມຖາມຂ່າວຢູ່ແຖວພູດານເກລມ. ມື້ນີ້ FC ຊ່ອງ ຜູ້ໃດຢາກໄປເບິ່ງໄປຊົມກໍຕັດພາບນຳກັນເດີ. ໄປບໍ່ພາລາ. ໂອ້ຍ ເມື່ອຍແຮງທຸກຄົນ ຫາຢູ່ຫາກິນມັນຊິໄກຂະໜາດ ປະມານ 30 ກິໂລ ຈົນມາຮອດສະຖານທີ່. ອັນນີ້ກຳລັງເດີນທາງ ບໍ່ທັນຮອດສະຖານທີ່ບ່ອນສຸຂ້ອຍຢູ່ ສຸຂ້ອຍມາຫັ້ນຫ້າຄົນ. ອັນນີ້ປະມານ 12 ໂມງອົງສາ ຂ້ອຍກໍມາກຳລັງຍ່າງ. ໄປຮັບເບິ່ງຮັບຊົມນຳກັນເດີ ວິຖີຂອງໄປຫາຢູ່ຫາກິນ ມັນລຳບາກແຮງທຸກຄົນເອີຍ. ເຄື່ອງຂອງກໍຫຼາຍ ແບກທັງອັນນັ້ນ ອູ້ ແລ້ວກະອັນຜ້າຫົ່ມ ແລ້ວກະມຸ້ງ. ຫຼັງຈາກນອນຢູ່ແຖມພູປ່າປ່າດົງ ມັນມີຍຸງຫຼາຍ ມັນຊິກັດ ມັນມີພະຍາດ. ປະກັນຕົວຄວາມຊີວິດໃນຄັ້ງແລກ. ຢູ່ເຮືອນກໍຄືກັນ ແຕ່ວ່າຢູ່ປ່າແຮງຊິຍຸງຫຼາຍ. ມື້ນີ້ຫາກະຂຶ້ນ ມື້ອື່ນຈະຫາກິນ. ມື້ນີ້ຫາກະຂຶ້ນຢູ່ສະຖານທີ່ຢູ່ ເຮັດບ່ອນສະຖານທີ່ຍັງບໍ່ທັນຮອດ ປະມານ 20 ປາຍແມັດກວ່າ.